ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂຕ້ Channel ພີ່ນ້ອງ. ມື້ນີ້ໄດ້ເມນູຍ່າງເນື້ອພີ່ນ້ອງ, ຍ່າງເນື້ອໝູ ຫຼືວ່າຍ່າງຊີ້ນນະພີ່ນ້ອງ. ແລ້ວກະມີທັງໂຕຊອຍ, ໂຕຊອຍແລ້ວເນາະ, ຊອຍລຽບຮ້ອຍ, ແລ້ວກະມີໂຕບໍ່ທັນຊອຍ ໃສ່ກັນກັບ ພີ່ນ້ອງ ສົ້ມຜັກ ສົ້ມຜັກກາດພີ່ນ້ອງ. ນີ້ໃສ່ກັບໜັງໝູນີ້ ມີໝາກເຜັດລໍນະພີ່ນ້ອງ, ໝາກເຜັດກັດ ແລ້ວກະມີລວກຜັກພີ່ນ້ອງ, ລວກຜັກກາດ ແລ້ວກະມີຜັກສະຫຼັດນຳ. ເຂົ້າເຊົ້າພີ່ນ້ອງ ຈວດໆນຳກັນບາດນີ້. ນີ້ ເຂົ້າເຮົາໜຶ້ງໃໝ່ໆພີ່ນ້ອງ, ຍັງເປັນອາຍຕົວໆ ບໍ່ຮູ້ວ່າພີ່ນ້ອງເຫັນບໍ່. ມາໆ ພີ່ນ້ອງມາ ແຊບໆນຳກັນ. ຫິວແລ້ວເວົ້າຫຼາຍຢາຍຫ່າງ, ເວົ້າມັນກະຊິຍາວຊິຍືດ. ໃສ່ເລີຍພີ່ນ້ອງບາດນີ້. ມາເດີທຸກຄົນເດີ ກິນເຂົ້າເຊົ້ານຳກັນເດີ. ໂອ້ ຍັງຮ້ອນຢູ່ພີ່ນ້ອງເອີຍ, ເຂົ້າຍັງຮ້ອນ. ເປົ່າກ່ອນ. ເຂົ້າມັນຄັກປານຫຍັງ. ແນວມັກພີ່ນ້ອງ ສົ້ມຜັກ ອາຫານອີສານ ອາຫານບ້ານນອກບ້ານນາເຮົາ. ບາງຄົນນີ້ໄປຢູ່ໃນເມືອງແລ້ວ ໄດ້ກິນແຕ່ແບບພວກຂົ້ວ ພວກຈືນ ພວກທອດຫຍັງປະມານນີ້ແຫຼະ ແບບຄິດຮອດອາຫານບ້ານເຮົາ ແບບວ່າຄົນຢູ່ໃນເມືອງຫັ້ນນະ ຄິດຮອດອາຫານທີ່ວ່າເຄີຍຢູ່ບ້ານນອກບ້ານຫຍັງ ເຄີຍກິນຫັ້ນນະ ແຕ່ຍັງນ້ອຍຍັງຫຍັງ. ບາງຄົນໄປເຮັດວຽກຢູ່ໄກ ໄກບ້ານ ຈາກເຮືອນຈາກຊານໄປຫາເຮັດງານ ຫາເງິນຫາຄຳ ມັນກະຄ່ອນຂ້າງຫາກິນຍາກພີ່ນ້ອງ ຄືຢູ່ໃນເມືອງນີ້ ອາຫານແບບບ້ານນອກບ້ານນາເຮົາ. ໂອ້ ຄັກໆ ຍ່າງໝູກະກອບດີພີ່ນ້ອງ ເນື້ອກອບດີ. ໃສ່ກັບລວກຜັກ. ຢາກກິນເຂົ້າແຊບ ໃຫ້ມັນຊິຫິວໆຈັກໜ່ອຍພີ່ນ້ອງ ຈັ່ງກິນ ມັນຫິວແຮງໆຈັກໜ່ອຍ ຄືວ່າແຊບດອກ. ໜັງໝູກອບ. ໂອ້ ກັດຫຼາຍບໍ່ໄດ້ ເຜັດ. ອາກາດກະຮ້ອນພີ່ນ້ອງ ຊ່ວງນີ້ແດດໆຈັກໜ່ອຍ. ຜັກກາດຊອມພີ່ນ້ອງ ນີ້ຜັກກາດເປັນດອກ ບໍ່ຮູ້ວ່າພີ່ນ້ອງຝັ່ງໄທເພິ່ນເອີ້ນວ່າຜັກກາດຫຍັງເນາະ ຄັກເນາະ ຝັ່ງລາວເພິ່ນເອີ້ນຜັກກາດຊອມ. ກອບດີ. ກິນຢູ່ໃນຫ້ອງພີ່ນ້ອງ ມື້ນີ້ຢູ່ໃນຫ້ອງເຊົ່າເຂົ້າຊື້ພີ່ນ້ອງ ເຮັດງານ. ໂອ້ ຄັກໆ ຍ່າງໝູ ໜັງກອບດີວ່າ ຈັກມັນຮ້ອນເດ້ພີ່ນ້ອງ ເຮົາກໍປ່ຽນ ເຮົາກໍອອກມາແຕ່ເຕົາເດ້ພີ່ນ້ອງ ໃສ່ເຂົ້າຮ້ອນ. ຫາກະກັບມາແຕ່ບ້ານວານນີ້ເນາະ ເມືອບ້ານ ກັບມາເຮັດງານ. ເມືອບ້ານກໍວຽກຫຼາຍພີ່ນ້ອງເອີຍ ເຮັດຫັ້ນເຮັດນີ້ຫຼາຍແນວ ຈົນບໍ່ຢາກມີເວລາຖ່າຍຄລິບ. ຢາກມີສຽງລົດລົບກວນແດ່ເດີພີ່ນ້ອງເດີ ເພາະວ່າລົດຈັກເຂົາເຈົ້າທ່ຽວຂີ່ໄປມາ ເພາະວ່າມັນເປັນຫ້ອງແຖວນະພີ່ນ້ອງ ຫ້ອງເຊົ່າ ຈະຢູ່ຫຼາຍຄົນເນາະ. ສຳລັບຂ້ອຍ ຫ້ອງຂ້ອຍ ຂ້ອຍຢູ່ຜູ້ດຽວ. ເຂົ້າກັນດີຄັບ. ເອົາ ສຳລັບອັນຄລິບນີ້ກະຊິເອົາໄວ້ສ່ຳນີ້ກ່ອນພີ່ນ້ອງ ເອົາໄວ້ສ່ຳນີ້ກ່ອນ. ຈັ່ງໃດກະຖ້າວ່າຜິດພາດປະການໃດເນາະ ກະຂໍໂທດຂໍອະໄພນຳພີ່ນຳນ້ອງ. ກະຄືການກິນນີ້ບາງເທື່ອມັນກະອາດຈະເປື້ອນ ຈະອີ່ຫຍັງ ບາງຄົນກໍບໍ່ຖືກອົກຖືກໃຈ ກໍຂໍໂທດຂໍອະໄພ. ສິບນິ້ວອັນນ້ອຍໆຂອງຜູ້ຂ້າ ຍົກໃສ່ພີ່ໃສ່ນ້ອງເນາະ. ຖ້າວ່າມັນຜິດພາດປະການໃດກະ ຫຼືວ່າຄຳເວົ້າຜິດເວົ້າຖືກເນາະ ກະສາມາດຄອມເມັນໄດ້ ແລ້ວກະເວົ້າຕິຕຽນກັນໄດ້ເນາະ. ເອົາ ສຸດທ້າຍນີ້ກໍຂໍອວຍໄຊພອນແກ່ທຸກທ່ານເນາະ ຫຼືວ່າ FC ທຸກຄົນ ຫຼືວ່າຊາວຜູ້ທີ່ວ່າຫຼິ້ນ YouTube ເນາະ. ຂໍໃຫ້ທຸກຄົນນີ້ມີສຸຂະພາບເຂັ້ມແຂງ ແຂງແຮງສູ່ຜູ້ສູ່ຄົນ ຢ່າເຈັບຢ່າໄຂ້ຢ່າຈົນ ລ່ຳລວຍລ່ຳລວຍສູ່ຜູ້ສູ່ຄົນ. ຫາເງິນຫາຄຳກະໃຫ້ມັນໄດ້ ໃຫ້ມັນຂຶ້ນມັນເກີນເນາະ. ຂໍໃຫ້ປັງໆ ກໍແລ້ວກັນເນາະ. ສຳລັບຜູ້ທີ່ວ່າເຮັດຄລິບລົງຢູທູບກັນເນາະ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ຂອບໃຈສູ່ຜູ້ສູ່ຄົນຫຼາຍໆ ທີ່ມາຮັບເບິ່ງຮັບຊົມເນາະ. ເອົາ ບາຍບາຍ.